ຳເຕືອນ, ຄລິບນີ້ອາດມີພາບສຽງ ຫຼື ເນື້ອຫາທີ່ບໍ່ເໝາະສົມ, ເດັກໆ ນ້ອງໆ ໜູໆ ຮັບຊົມເພື່ອຄວາມບັນເທີງເທົ່ານັ້ນ. ບາງສິ່ງບາງຢ່າງທີ່ທຳຂຶ້ນມາເປັນແຄ່ການສະແດງເທົ່ານັ້ນ. ໂປດໃຊ້ວິຈາລະນະຍານໃນການຮັບຊົມດ້ວຍເດີ. ລາວເຊື້ອສາຍດາວສະເຄດທຸກຄົນອີກແລ້ວເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງເຊນບ້ານແດງເນາະ. ໂອເຄ ຄລິບນີ້ຊິພາມາເຮັດສີທໍ່ລັ່ນເນາະ, ເຮັດເປັນສີດຳຫັ້ນແຫຼະ ແຕ່ວ່າລົງລາຍເປັນສີນ້ຳເງິນເນາະ. ເຮັດເປັນສີລາຍໆ ແບບດ່າງໆ ຄືຖັງນ້ຳມັນເຮົາ ແລ້ວກະຝາວາວຂອງເຮົາເນາະ. ເຮັດໄປນັ້ນແຫຼະ, ແບບວ່າເຮົາຊິເຮັດເປັນສີດຽວກັນໄປເລີຍເນາະ. ຕັດເປັນສີຟ້າໆ ຫັ້ນແຫຼະ. ໂອເຄ ໂອເຄເນາະ, ກ່ອນຊິເຂົ້າເລື່ອງນີ້ເນາະ, ເສື້ອງາມເນາະ ຈາກນີ້ເນາະ ເຟສນີ້ ສົນໃຈສັ່ງເສື້ອ ສັ່ງໄດ້ທີ່ເຟສນີ້ເລີຍເນາະ. ນີ້ແຫຼະ ເຟສນີ້ແຫຼະ. ແລ້ວກະອາໄຫຼ່ຂອງລັ່ນເນາະ, ອາໄຫຼ່ຂອງລັ່ນ ແລ້ວກະສະວິງອາມ ພວກຂອງລັ່ນນັ້ນແຫຼະ ສັ່ງໄດ້ທີ່ເຟສນີ້ເລີຍເນາະ. ນີ້ເນາະ ເສື້ອງາມເນາະ ນີ້ ກໍສວຍຄັບນອນ. ໂອເຄເນາະ, ສັ່ງໄດ້ທີ່ເຟສເລີຍເນາະ. ຢ່າລືມໄປສັ່ງເສື້ອກັນ ແລ້ວກໍສັ່ງອາໄຫຼ່ລົດກັນເລີຍເນາະ. ລະແວກອີສານເນາະ ສັ່ງໄດ້ທີ່ນີ້ເລີຍເນາະ. ໂອເຄ ມາ ບາດນີ້ເຮົາມາເຂົ້າເລື່ອງກັນເລີຍເນາະ. ດຽວເຮົາຂໍອະນຸຍາດໄປລອກສີແບບ ອັນນີ້ເປັນແລັກເກີເງົາເນາະ, ໄປລອກສີແລັກເກີເງົາອອກ ແລ້ວກໍເຮົາຊິໄປຂັດລະອຽດ ແລ້ວເຮົາກໍຊິມາຕິດເທບໄວ້ເນາະ, ແລ້ວກໍເຮົາຊິພົ່ນສີເນາະ ວ່າມີສີຫຍັງແດ່ເນາະ ວ່າເຮົາຊິມາເຮັດມື້ນີ້. ໂອເຄ ໄປ ເພື່ອເປັນການເສຍເວລາເນາະ ໄປກັນເລີຍເນາະ. ໂອເຄ ກ່ອນຊິໄປຮັບຊົມຄລິບ ຢ່າລືມກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຂ້ອຍຄລິບຕໍ່ໄປເນາະ. ໂອເຄ ໄປກັນເລີຍ ໄປ. ໂອເຄທຸກຄົນ ຫຼັງຈາກນັ້ນເຮົາກໍໄດ້ຂັດສີທໍ່ເປັນທີ່ຮຽບຮ້ອຍເນາະ. ນີ້ ເຮົາກໍໄດ້ລອກສີເຄືອບເງົາ ສີແລັກເກີຫັ້ນແຫຼະເນາະ, ໄດ້ລອກອອກເປັນທີ່ຮຽບຮ້ອຍເນາະ. ນີ້ ລອກອອກໜ້າຕາມາກໍຊິໄດ້ປະມານນີ້ເນາະ. ນີ້ ປະມານນີ້ເລີຍເນາະ. ແລ້ວເຮົາກໍໃຊ້ເທບເນາະ, ເອີ້ນຫຍັງວ່າເທບ ຫຼືມັນຫຍັງນີ້ແຫຼະ ຕິດໄວ້ເນາະ, ຕິດປາຍທໍ່ໄວ້ ແລ້ວກໍຕິດປາຍທໍ່ໄວ້ເນາະ, ແລ້ວກໍຕິດຄໍທໍ່ໄວ້ເນາະ ເພື່ອບໍ່ໃຫ້ສີຖືກເນາະ. ປະມານນີ້ເນາະ. ອັນນີ້ເຮົາຂັດລະອຽດແລ້ວເນາະນີ້. ໂອເຄ ປະມານນີ້ເນາະ. ດຽວເຮົາຊິມາຣີວິວສີເນາະ ວ່າສີຂອງເຮົາມີສີຫຍັງແດ່ເນາະ. ນີ້ ສີແລກແມ່ນສີດຳດ້ານເນາະ. ນີ້ ສີດຳດ້ານເນາະ. ເປັນຫຍັງເຮົາຕ້ອງລົງສີດຳດ້ານ? ເພາະວ່າສີດຳດ້ານນີ້ມັນທົນຄວາມຮ້ອນເນາະ. ເວລາເຮົາຂັບລົດໄປເນາະ ທໍ່ຂອງເຮົາມັນໃຊ້ຄວາມຮ້ອນ ມັນຈະບໍ່ໃຫ້ສີລອກເນາະ. ຖ້າເຮົາໄປລົງສີເງົາເນາະ ໄປລົງສີດຳເງົາ ສີນີ້ເງົາ ມັນຊິເຮັດໃຫ້ທໍ່ຂອງເຮົານັ້ນສີລອກງ່າຍເນາະ, ເພາະວ່າມັນບໍ່ແມ່ນສີທົນຄວາມຮ້ອນເນາະ. ເຮົາກໍເລີຍມາລົງສີດຳດ້ານເນາະ ເພື່ອໃຫ້ມັນທົນຄວາມຮ້ອນເນາະ. ໂອເຄ ສີທີສອງເນາະ ເປັນສີບອນເນາະ. ນີ້ ສີບອນ 36 ເນາະ, ນີ້ເບີ 36 ເນາະ. ສີນີ້ເປັນສີລົງລາຍເນາະ ສີນີ້ເນາະ. ເປັນສີລົງລາຍເນາະ ສີນີ້. ດຽວເຮົາກໍໃຊ້ຖົງຢາງໃບເກົ່າເນາະ, ໃຊ້ຖົງຢາງມາຈຸ່ມໆ ດຽວ ແລ້ວກໍເຮົາກໍພົ່ນສີໃສ່ເນາະ, ແລ້ວກໍລົງລາຍທໍ່ຕາມໃຈມັກເຮົາເນາະ. ໂອເຄ ສີທີສາມເນາະ ເປັນສີຟ້າເນາະ. ນີ້ ເປັນສີນ້ຳເງິນເນາະ, ເປັນສີ S60 ເນາະ H ນັ້ນແຫຼະ. S60 ເນາະ. ນີ້ ເປັນສີຄອມບີລັອກເນາະ ຕົວນີ້ເນາະ. ນີ້ ອັນນີ້ເປັນສີລາຍເນາະ, ສີລາຍຂອງເຮົາເອງເນາະ. ໂອເຄ ຕໍ່ໄປເປັນສີແລັກເກີເນາະ, ແລັກເກີນີ້ເປັນສີເງົາເນາະ ສີເຄືອບເງົາ. ສີແລັກເກີ ສີເຄືອບເງົາເນາະ. ອັນນີ້ ຕົວນີ້ເປັນສີເບີຫຍັງບໍ່ຮູ້. ໜ້າຈະເປັນສີຂອງຫຍັງວະ ອ່ານແລ້ວເນາະ. ອັນນີ້ເປັນສີແລັກເກີເນາະ, ອັນນີ້ແລັກເກີຕົວນີ້ເປັນສີລົງເງົາເນາະ. ເວລາເຮົາລົງສີດຳດ້ານແລ້ວ ເຮົາກໍລົງແລັກເກີລົງທ້າຍເນາະ ເພື່ອໃຫ້ມັນເງົາເນາະ. ບໍ່ຈຳເປັນຕ້ອງລົງສີດຳເງົາເນາະ, ເຮົາຕ້ອງລົງແລັກເກີລົງທ້າຍ ມັນກໍເງົາແລ້ວເນາະ. ໂອເຄ ມາ ເພື່ອເປັນການເສຍເວລາເນາະ ໄປພົ່ນກັນທໍ່ກັນເລີຍ. ໂອເຄ ທ່ານຜູ້ຊົມ ມາ ດຽວເຮົາມາລົງສີດຳກັນເລີຍເນາະ, ເປັນສີດຳດ້ານເນາະ. ດຽວລົງຮອງພື້ນດ້ວຍສີດຳເນາະ. ເມື່ອກີ້ນີ້ຝົນຕົກເນາະທ່ານຜູ້ຊົມເນາະ, ອັນນີ້ຝົນຕົກຫາກະແດດອອກເນາະ. ໂອເຄ ມາ ດຽວເຮົາມາພົ່ນສີກັນເລີຍ. ນີ້ເນາະ ສີດຳດ້ານເນາະ, ເບີກໍຕາມນີ້ເລີຍເນາະ. ພົ່ນຮອບແລກແມ່ນພົ່ນເບົາໆ ບາງໆ ເນາະ, ແບບຕາມທີ່ຂ້ອຍເຄີຍສອນເນາະ. ດຽວຄ່ອຍໆ ພົ່ນເບິ່ງເນາະ, ພົ່ນບາງໆ ນີ້ກ່ອນເນາະ, ພົ່ນໃຫ້ພໍດີກິນເນື້ອກ່ອນເນາະ, ພົ່ນແບບກິນເນື້ອກ່ອນ. ນີ້ ປະມານນີ້ເນາະ, ພົ່ນກິນເນື້ອກ່ອນແບບນີ້ ປະມານນີ້ເນາະ. ດຽວໄລ່ຂອບ ໄລ່ຂອບຕົວນີ້ກ່ອນ. ນີ້ ໄລ່ຂອບນີ້ກ່ອນເນາະ. ນີ້ ດຽວພົ່ນໃຫ້ທຳມະດາກ່ອນເນາະ, ແບບວ່າພົ່ນແບບໃຫ້ສີກິນເນື້ອກ່ອນ. ນີ້ເນາະ ໄລ່ພົ່ນ ພົ່ນ ມາ ເນາະ ພົ່ນແບບນີ້ເນາະ ບາງໆ ໄປເປັນເລີຍ. ນີ້ເນາະ ໂອເຄ ຮອບແລກປະມານນີ້ເນາະ ຮອບແລກເນາະ. ຮອບແລກກໍຊິປະມານນີ້ເນາະ. ດຽວເຮົາລໍໃຫ້ສີແຫ້ງແລ້ວເຮົາຊິມາລົງຮອບສອງເນາະ. ໂອເຄ ໄປ. ໂອເຄທ່ານຜູ້ຊົມ ມາ ດຽວເຮົາມາລົງຮອບສອງກັນເລີຍເນາະ. ນີ້ ຮອບແລກມັນໄດ້ແຫ້ງແລ້ວເນາະ. ມາ ດຽວເຮົາມາລົງຮອບສອງ. ຮອບສອງນີ້ຝົນໜາໆເລີຍເນາະ ເພື່ອບໍ່ໃຫ້ສີຂອງເຮົາທະເລາະງ່າຍເນາະ. ໂອເຄ ມາ ຝົນຮອບສອງກັນເລີຍ. ດຽວຂ້ອຍຊິເລີ່ມເກັບຂອບ ເກັບປາຍທໍ່ກ່ອນເນາະ ເກັບຂອບປາຍກ່ອນ. ເຮົາຂໍເກັບປາຍທໍ່ກ່ອນເນາະ ເພື່ອບໍ່ໃຫ້ງານທີ່ເຮົາປົນໄປປົນມາ. ໂອເຄ ມາ ເຮົາມາຝົນໄປເລີຍເນາະ ບາດນີ້. ນີ້ ຝົນໜາໆເລີຍເນາະ ເພາະວ່າຮອບສອງແລ້ວ. ນີ້ເນາະ ໜາເລີຍ ຮອບສອງ. ໂອເຄ ມາ ດຽວຖ້າສີຮອບສອງແຫ້ງແລ້ວເຮົາຊິມາລົງລາຍເນາະ ບາດນີ້ເນາະ. ໂອເຄ ໄປ. ໂອເຄ ມາ ດຽວເຮົາມາລົງລາຍກັນເລີຍເນາະ. ນີ້ ສີທີ່ເຮົາຊິມາລົງລາຍເປັນສີບອນເງິນເນາະ ນີ້ແຫຼະ ເບີ 36 ເນາະ. ນີ້ ດຽວເຮົາຝົນໃສ່ຖົງຢາງແບບເກົ່າເນາະ ຝົນໃສ່ຖົງຢາງແລ້ວເຮົາກໍຊິໄປຈ້ຳລາຍ ຈ້ຳຕາມໃຈມັກເລີຍເນາະ. ມັກແບບໃດ ມັກນ້ອຍ ມັກຫຼາຍ ມັກແບບລາຍໃຫຍ່ໆ ມັກລາຍນ້ອຍໆເນາະ. ຕາມໃຈເລີຍ ແຕ່ວ່າຂ້ອຍຊິມັກລາຍມົ້ວຊົ່ວເນາະ. ໂອເຄ ມາ ເຮັດໃຫ້ເບິ່ງເນາະ. ຝົນ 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 ຊຸຍ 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 ແລ້ວເຮົາກໍຊິໄປຈ້ຳລາຍກັນເລີຍ. ນີ້ທ່ານຜູ້ຊົມ ນີ້ຈ້ຳເລີຍ ມັກແບບໃດຈ້ຳເລີຍທ່ານຜູ້ຊົມ ມັກແບບໃດຈ້ຳເລີຍທ່ານຜູ້ຊົມ. ໃຫ້ສີແຫ້ງກ່ອນ ດຽວເອົາໃໝ່ ເອົາໃໝ່ ສີແຫ້ງກ່ອນ ສີແຫ້ງ ສີແຫ້ງກ່ອນທ່ານຜູ້ຊົມ ສີແຫ້ງກ່ອນ. ດຽວຝົນໃໝ່ ສີແຫ້ງໄວໂພດ. ມາ ບາດນີ້ ຕຶດຶດຶງ ຕຶດຶດຶງ ຕຶດຶດຶງ. ມານີ້ເນາະ ຈ້ຳໄປເລີຍ ມັກແບບໃດ ມັກແບບໃດ ຈ້ຳໄປທຸກມຸມໂລດ. ມັກແບບໃດ ມັກລາຍໃດ ມັກລາຍນ້ອຍລາຍຫຼາຍເນາະ ມັກລາຍນ້ອຍບໍ່ ມັກລາຍແບບໃດນີ້ເນາະ ຈ້ຳໄປເລີຍ. ມາ ດຽວເຮົາມາຈ້ຳບາດໜຶ່ງ ດຽວ ດຽວຂໍປີນຜ້າກ່ອນເນາະ. ດຽວຂໍປີນກ່ອນ ປີນກ່ອນ. ມາ ດຽວເຮົາມາລົງລາຍບາດໜຶ່ງເນາະ. ແປັບໜຶ່ງນະຈ໊ະທ່ານຜູ້ຊົມ. ມັກລາຍແບບໃດ ຈ້ຳໄປເລີຍ. ນີ້ ຈ້ຳໄປເລີຍ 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 ຈ້ຳໄປເລີຍ. ລາຍມັນອາດຈະບໍ່ຄືດຽວເນາະ ບາງບ່ອນເນາະ ລາຍໃຫຍ່ລາຍນ້ອຍເນາະ. ຈ້ຳໄປເລີຍ ມັກແບບໃດເນາະ. ໂອ້ ມັກແບບໃດ ມັກແບບໃດ ເນາະ ປະມານນີ້ເລີຍ. ໄດ້ແລ້ວແຫຼະ ງາມແລ້ວແຫຼະ. ມາ ດຽວເຮົາໄປພັກເບິ່ງງານສີມືດູ ໜ້າຈະໂອເຄລະມັ້ງ. ລອງອີກບາດໜຶ່ງເນາະ. ໂອເຄແຫຼະ ໄປ ໂອເຄ ມາ ດຽວເຮົາມາລົງສີຟ້າກັນເລີຍບາດນີ້ເນາະ. ໂອເຄ ໂອເຄທຸກຄົນ ຕໍ່ໄປເຮົາມາລົງສີນ້ຳເງິນກັນເລີຍເນາະ ເປັນສີ S60 ເນາະ. ນີ້ເປັນສີຂອງບີດັອກ ບໍ່ໂຄສະນາດີກວ່າ ເພາະວ່າເຂົາບໍ່ແມ່ນສະປອນເຊີເຮົາ. ໂອເຄເນາະ ມາ ໂອເຄ ດຽວລອງໄຟຟ້າກ່ອນ ເອີຍ ສີດຸ ໂອເຄ ມາ ດຽວເຮົາມາລອງສີນ້ຳເງິນກັນເລີຍເນາະ ວ່າມັນຊິງາມສ່ຳໃດເນາະ ເວລາເຮົາສີດແລ້ວ. ດຽວລອງກ່ອນ. ມາ ດຽວລອງພື້ນບາງໆກ່ອນອີກແບບເກົ່າ ໂອໂຈ້ດ້ວຍ ບາງໆກ່ອນເນາະ ລອບແລກໃຫ້ສີກິນກ່ອນ ໃຫ້ສີກິນເນື້ອກ່ອນ ໃຫ້ສີກິນເນື້ອ ໃຫ້ສີກິນເນື້ອ ບາງໆ ໃຈເຢັນໆ ນີ້. ພໍພົ່ນສີນີ້ແລ້ວ ເຮົາກໍຊິລົງແລັກເກີເນາະ ໃຫ້ມັນສີ ໃຫ້ທໍ່ເຮົາເງົາງາມເນາະ. ໂອເຄ ລອບແລກມັນຊິບໍ່ເຂັ້ມຂຸ້ນປານໃດເນາະ ມັນຊິບໍ່ມີສີອອກມາປານໃດ. ດຽວລອງລອບສອງເຮົາຈັ່ງພົ່ນໜາໆເນາະ. ມາ ລອບແລກເອົາປະມານນີ້ກ່ອນເນາະ ລອບແລກເນາະ ນີ້ ລອບແລກເອົາປະມານນີ້ກ່ອນ ດຽວມາລົງລອບສອງເນາະ. ດຽວລໍສີໂຕນີ້ແຫ້ງ ເຮົາຊິມາລົງລອບສອງເນາະ ເອົາເຂັ້ມໆຂຸ້ນໆ ແລ້ວກະລົງສີແລັກເກີເນາະ. ໂອເຄ ໄປ ໂອເຄທຸກຄົນ ມາ ດຽວເຮົາມາລົງລອບສອງກັນເລີຍເນາະ ວ່າມັນຊິຈິດຈັດສະໝັດໂພນສ່ຳໃດເນາະ. ມາ ດຽວລົງລອບສອງກັນເລີຍ ເອົາໜາໆເນາະ ລອບນີ້ເນາະ ໜາໆເລີຍເດີ. ມາ ໜາໆຈ້າ. ເອີຍ ດຽວຂໍເກັບຂອບປາຍທໍ່ກ່ອນເນາະ ນີ້ ເກັບຂອບກ່ອນ ນີ້ເນາະ ເກັບຂອບທໍ່ແລ້ວ. ວິຊາ ມາ ໜາເລີຍ. ມັນຄືອອກສີຟ້າທຸກຄົນ ມັນບໍ່ອອກສີດຳທຸກຄົນ ມັນອອກດາກຟ້າວ່ະ ອອກແບບດາກໆຟ້າໆໜ້ອຍໜຶ່ງທຸກຄົນ ວ່າບໍ່ອອກດຳເນາະ ອອກດາກຟ້າເລີຍ. ນີ້ ມັນອອກສີດາກຟ້າເລີຍທຸກຄົນ ບໍ່ໄດ້ອອກສີດຳຈັກເມັດ ມັນອອກສີດາກຟ້າທຸກຄົນ ຄືວ່າ ແບບນີ້ກໍງາມເດ້ທຸກຄົນເດ້ ວ່າມັນເປັນດາກຟ້າ ດາກດຳເນາະ. ນີ້ທຸກຄົນ ອອກສີດາກຟ້າທຸກຄົນນະ. ໂອເຄເນາະ ພໍແຫຼະ ສ່ຳນີ້ກໍພໍແຫຼະ. ໂອເຄ ນີ້ທຸກຄົນ. ປະມານນີ້ເລີຍເນາະ. ໂອເຄ ດຽວລໍສີນີ້ແຫ້ງ ເຮົາຊິມາລົງສີແລັກເກີ ແລ້ວກໍຈົບເນາະ. ເຮົາຊິຣີວິວອີກເທື່ອໜຶ່ງເນາະ ວ່າມັນຊິຈິດຈັດສະໝັດເລີຍເນາະ. ໂອເຄ ໄປ ໂອເຄ ມາ ດຽວເຮົາມາລົງແລັກເກີເລີຍເນາະ. ນີ້ເນາະ ແລັກເກີຂອງເຮົາເປັນເບີນີ້ເນາະ. ອັນນີ້ເຮົາໄດ້ຍ້າຍສະຖານທີ່ໃໝ່ເນາະ ເພາະວ່າຕອນນີ້ມັນກຳລັງມືດເນາະ ແດດບໍ່ຄ່ອຍມີແລ້ວເນາະ ເຮົາກໍເລີຍຍ້າຍສະຖານທີ່ໃໝ່ເນາະ. ນີ້ປະມານນີ້ເນາະ. ມາ ລົງແລັກເກີກັນເລີຍເນາະ ລົງແລັກເກີແລ້ວເຮົາຊິມາຣີວິວອີກເທື່ອໜຶ່ງ ແລ້ວກໍປິດຄລິບເນາະ. ບໍ່ມີຫຍັງຫຼາຍເນາະ. ມາ ແລັກເກີກໍພົ່ນແບບ ດຽວເຮົາຊິໄລ່ແຖວອັນນີ້ກ່ອນເນາະ ໄລ່ແຖວປາຍທໍ່ກ່ອນ ປະມານນີ້. ເງົາແວັບເລີຍທ່ານຜູ້ຊົມ. ໂອເຄນະ ປະມານນີ້ເລີຍນີ້. ລົງແລັກເກີລອບດຽວພໍເນາະ ບໍ່ລົງຫຼາຍ ມັນເງົາຢູ່ແລ້ວ. ໂອເຄ ປະມານນີ້ເນາະ ປະມານນີ້. ໂອເຄ ມາ ດຽວລໍສີແຫ້ງແລ້ວເຮົາຊິມາຣີວິວອີກເທື່ອໜຶ່ງເນາະ ວ່າມັນຊິຈິດຈັດສະໝັດໂພນສ່ຳໃດເນາະ. ໂອເຄ ໂອເຄ ຫຼັງຈາກນັ້ນເຮົາກໍໄດ້ມາປະກອບໃສ່ລົດທີ່ຮຽບຮ້ອຍເນາະ. ນີ້ ສີທີ່ເຮົາເຮັດອອກມາໂຄດສວຍຄັບແນ່ນອນ. ນີ້ໃຫ້ເບິ່ງ ໃຫ້ເບິ່ງ. ໂອ້ ນີ້ເນາະ ທໍ່ລັນ ນີ້ນະ ເບິ່ງງານ. ອັນນີ້ບໍ່ລອກແນ່ນອນເນາະ ເພາະວ່າເຮົາເອົາສີດຳ ສີດຳດ້ານຮອງພື້ນເນາະ ສີບໍ່ລອກແນ່ນອນ. ນີ້ເຮັດຕາມເລີຍເນາະ ເບິ່ງຄລິບນີ້ຈົບ ເຮັດຕາມໄດ້ເລີຍເນາະ ສີນີ້. ໂອເຄ ວິທີເຮັດກະຕາມຄລິບເລີຍເນາະ. ປະມານນີ້ ວິທີເຮັດກະຕາມຄລິບເລີຍເນາະ ເບິ່ງຄລິບນີ້ຈົບ ເຮັດໄດ້ດ້ວຍຕົວເອງເລີຍ. ໂອເຄ ງົບນ້ອຍໆເນາະ ເຮັດຄລິບ ເອີຍ ເຮັດສີງາມໆນັ້ນນີ້ ມັນກະຊິຕັດກັບພວກນີ້ເນາະ ຕັດກັບພວກສີຟ້າໆເນາະ ມັນກະຕັດສີດຽວກັນ. ໂອເຄ ເຂົ້າໄດ້ແລ້ວເນາະ ເຂົ້າໄດ້ແລ້ວນຳເລີຍ. ໂອເຄ ມາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ມາເຮັດສີໃຫ້ເບິ່ງຊື່ເນາະ. ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ເຈີກັນໃໝ່ຄລິບໜ້າເນາະ. ສຳລັບຄລິບນີ້ຂໍລາໄປກ່ອນ ບາຍບາຍ let's go ບາຍ.